ບ້ານທາງແບ່ງ 48 ເປີດການແຂ່ງຂັນບານເຕະຊິງຂັນນາຍບ້ານ ເພື່ອສ້າງຂະບວນການຄຳນັບຮັບຕ້ອນວັນຊາດຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ວັນທີ 29 ພະຈິກ ປີ 2025 ທີ່ຜ່ານມານີ້, ບ້ານທາງແບ່ງ 48 ເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດພິທີເປີດການແຂ່ງຂັນກິລາບານເຕະຊິງຂັນນາຍບ້ານພໍ້ເງິນລາງວັນ ຢູ່ທີ່ເດີ່ນກິລາໂຮງຮຽນ ມສ ບ້ານທາງແບ່ງ. ພິທີໄດ້ຮັບກຽດຈາກທ່ານ ສຳລານ ແສນທະວີສຸກ ເລຂາພັກບ້ານ, ນາຍບ້ານບ້ານທາງແບ່ງ, ທ່ານ ພຸດສະຫວັນ ສີຫາວົງ ຜູ້ອຳນວຍການໂຮງຮຽນ ມສ ບ້ານທາງແບ່ງ 48, ມີນັກທຸລະກິດ, ຜູ້ປະກອບການ, ແຂກເຊີນ ແລະ ບັນດາທີມນັກກິລາຕ່າງໆ ເຂົ້າຮ່ວມຢ່າງຄຶກຄື້ນ. ຈຸດປະສົງຂອງການຈັດງານແຂ່ງຂັນໃນຄັ້ງນີ້ ຈັດຂຶ້ນເພື່ອ ໜຶ່ງ ສ້າງກິດຈະກຳກິລາ ແລະ ສົ່ງເສີມຄວາມສາມັກຄີໃນຊຸມຊົນ, ສອງ ສ້າງຂະບວນການຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ, ສາມ ລະນຶກເຖິງວັນຄ້າຍວັນເກີດປະທານໄກສອນ ພົມວິຫານ ວັນທີ 13 ທັນວາ ຄົບຮອບ 105 ປີ. ກິດຈະກຳການແຂ່ງຂັນແມ່ນຈະໄດ້ດຳເນີນໄປຮອດວັນທີ 30 ພະຈິກ ປີ 2025 ຈຶ່ງຈະສຳເລັດ. ອອກແຮງແຂ່ງຂັນ ສ້າງຜົນງານ ສ້າງຂະບວນການຄຳນັບຮັບຕ້ອນວັນສຳຄັນຂອງຊາດຂອງພັກ. ຊາວເມືອງປະທຸມພອນຂໍສະແດງຄວາມຄຳນັບຊົມເຊີຍ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຢ່າງສຸດໃຈ. 2 ທັນວາ ປີ 1975 ຫາ 2 ທັນວາ ປີ 2025 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໝັ້ນຍືນ. ຮ່ວມລະນຶກເຖິງ ແລະ ຮູ້ບຸນຄຸນມາຍັງປະທານໄກສອນ ພົມວິຫານ ໃນໂອກາດທີ່ທົ່ວພັກ, ທົ່ວກອງທັບ, ທົ່ວປວງຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະຊາວເມືອງປະທຸມພອນ ພວມອອກແຮງແຂ່ງຂັນ ສ້າງຜົນງານຂ້າງຂະບວນການ ໄວ້ຄຳນັບຮັບຕ້ອນວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ວັນທີ 13 ທັນວາ ປີ 1920 ຫາ 13 ທັນວາ ປີ 2025 ຢ່າງເປັນຂະບວນການຟົດຟື້ນ. ຜົນງານ ແລະ ພາລະກິດຂອງທ່ານ ແມ່ນຈະສືບທອດຕໍ່ລູກຕໍ່ຫຼານຢ່າງບໍ່ມີວັນລືມ. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດການປະຕິວັດລາວຕະຫຼອດໄປ. ກຳທຳໂທດປະຊາ ພາບເຕັມຕາແກ່ນຫົວໃຈ.